ໃນໄລຍະລົງພົບປະພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງປະຈຳກຸ່ມບ້ານ, ບັນດາເມືອງ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ໄດ້ພາກພູມໃຈຕໍ່ການຈັດຕັ້ງທີ່ໄດ້ໃຫ້ໂອກາດລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້. ຖ້າຫາກໄດ້ຮັບການເລືອກຕັ້ງ ແລະ ໄດ້ຮັບການໄວ້ວາງໃຈຈາກພໍ່ແມ່ປະຊາຊົນ, ຕົນເອງພ້ອມທີ່ຈະປະຕິບັດໜ້າທີ່ໃນການຄົ້ນຄວ້າ, ປະກອບຄຳເຫັນຕໍ່ການສ້າງ ແລະ ປັບປຸງກົດໝາຍ, ການພິຈາລະນາບັນຫາສຳຄັນຂອງຊາດ, ການຕິດຕາມ, ກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍຂອງອົງການລັດ, ນຳເອົາຂໍ້ສະເໜີ ແລະ ຄວາມມຸ່ງມາດປາດຖະໜາຂອງພໍ່ແມ່ປະຊາຊົນໄປຄົ້ນຄວ້າ ແລະ ນຳສະເໜີຕໍ່ກອງປະຊຸມສະພາແຫ່ງຊາດ ແລະ ນຳສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຂອງລັດຄົ້ນຄວ້າແກ້ໄຂໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ, ທ້ອງຖິ່ນ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ຂ້າພະເຈົ້າຊື່ ໄຊອຳພອນ ສີຫາວົງ ຜູ້ສະໝັກສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງ 11 ແຂວງບໍລິຄຳໄຊ ໝາຍເລກ 3 ກໍຮູ້ສຶກມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຖືກຄັດເລືອກຈາກຂັ້ນເທິງໃຫ້ຂ້າພະເຈົ້າລົງສະໝັກໃນຄັ້ງນີ້. ຖ້າຫາກວ່າຂ້າພະເຈົ້າໄດ້ຮັບຄວາມໄວ້ວາງໃຈຈາກຜູ້ມີສິດເລືອກຕັ້ງແລ້ວ, ຂ້າພະເຈົ້າກໍຈະຕັ້ງໃຈປະຕິບັດຕາມສາມພາລະບົດບາດທີ່ສະພາແຫ່ງຊາດໄດ້ກຳນົດໄວ້ ແລະ ພ້ອມນັ້ນກໍຈະເປັນສື່ກາງ, ເປັນຂົວຕໍ່ໃຫ້ແກ່ພໍ່ແມ່ປະຊາຊົນ ໃນການນຳເອົາບັນຫາຕ່າງໆ, ຂໍ້ຫຍຸ້ງຍາກຕ່າງໆຂອງປະຊາຊົນ ເພື່ອເຂົ້າໄປປຶກສາຫາລືກັບຂະແໜງການກ່ຽວຂ້ອງ ເພື່ອແກ້ໄຂບັນຫາໃຫ້ຖືກຕ້ອງຕາມກົດໝາຍ ແລະ ລັດຖະທຳມະນູນທີ່ວາງໄວ້. ຂໍເຊີນຊວນພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຈົ່ງໄດ້ພ້ອມພາກັນໄປສິດເລືອກຕັ້ງໃນວັນທີ 22 ເດືອນ 2 ປີ 2026 ທີ່ຈະມາເຖິງນີ້. ຂ້າພະເຈົ້າຊື່ ຈົງຊົງ ຈົງເຕັງ ເດີ ມາຈາກໂຮງຮຽນການເມືອງການປົກຄອງແຂວງບໍລິຄຳໄຊ. ມື້ນີ້ຂ້າພະເຈົ້າກໍມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ການຈັດຕັ້ງພາກລັດຂັ້ນເທິງເພິ່ນມອບໝາຍໃຫ້ຂ້າພະເຈົ້າມາສະໝັກເປັນສະມາຊິກສະພາແຫ່ງຊາດ ຫຼືວ່າເປັນຜູ້ແທນຂອງປະຊາຊົນຂອງຊາວແຂວງບໍລິຄຳໄຊ ວ່າຊັ້ນຊະ ຖືກໝາຍເລກ 8 ເນາະ. ບັນດາທ່ານບັນດາຜູ້ແທນທີ່ເປັນສະມາຊິກສະພາແຫ່ງຊາດຢູ່ແຂວງບໍລິຄຳໄຊ ຈຳນວນ 10 ທ່ານ ໃຫ້ພໍ່ແມ່ພີ່ນ້ອງຊາວແຂວງບໍລິຄຳໄຊ ຈົ່ງພິຈາລະນາຕາມສິດຂອງຕົວເອງ ເພື່ອຄົ້ນຄວ້າພິຈາລະນາໃຫ້ມັນລະອຽດຖີ່ຖ້ວນ ເພື່ອເລືອກເອົາຕົວແທນຂອງປະຊາຊົນທີ່ແທ້ຈິງ. ສະນັ້ນລະແມ່ນ ຂ້າພະເຈົ້າກໍເຊີນຊວນບັນດາພໍ່ແມ່ປະຊາຊົນນັ້ນແຫຼະ ວັນທີ 22 ທີ່ຈະເຂົ້າມາເຖິງນີ້ ຂໍໃຫ້ພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊນີ້ ໃຊ້ສິດຂອງຕົວເອງ ເພື່ອປ່ອນບັດເອົາຜູ້ແທນຂອງຕົວເອງ ເພື່ອໄປນັ່ງຢູ່ສະພາແຫ່ງຊາດເປັນຕົວແທນໃຫ້ແກ່ຕົວເອງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງ ຄັນທົງ ພັນທະຈັກ ເປັນຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 4 ເຂດເລືອກຕັ້ງ 11 ແຂວງບໍລິຄຳໄຊ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ເປັນກຽດຢ່າງຍິ່ງທີ່ໄດ້ຮັບມອບໝາຍຈາກການຈັດຕັ້ງ ໃຫ້ຂ້າພະເຈົ້າໄດ້ລົງສະໝັກຮັບເລືອກຕັ້ງເປັນຕົວແທນຂອງພໍ່ແມ່ປະຊາຊົນພາຍໃນແຂວງບໍລິຄຳໄຊໃນເທື່ອນີ້. ວັນທີ 22 ເດືອນ 2 2026 ຈະມາເຖິງນີ້, ກໍຂໍເຊີນຊວນຜູ້ມີສິດເລືອກຕັ້ງພາຍໃນແຂວງບໍລິຄຳໄຊ ຈົ່ງໄປໃຊ້ສິດປະຊາທິປະໄຕຂອງຕົນ ເພື່ອເລືອກເອົາຜູ້ແທນ ກໍຄືຕົວແທນຂອງຕົນເອງ ໄປເຂົ້າຢູ່ໃນສະພາ ເພື່ອເຮັດໜ້າທີ່ເປັນຕົວແທນຂອງບັນດາທ່ານ ແລະ ກໍຫວັງວ່າບັນດາທ່ານຈະໄປໃຊ້ສິດຂອງຕົນເອງ ຮັບເລືອກຕັ້ງຊຸດນີ້ໃຫ້ໄດ້ຮັບປະກັນໄດ້ 400 ສ່ວນຮ້ອຍ. ເຈົ້າ ຂໍຂອບໃຈ.